ປັນຫຍັງເປົ້າໝາຍຈຶ່ງຕ້ອງຊັດເຈນ? ເຊື່ອວ່າຫຼາຍຄົນມີເປົ້າໝາຍ, ແຕ່ເປົ້າໝາຍນັ້ນບາງຄັ້ງກໍບໍ່ຊັດເຈນ, ບາງຄັ້ງກໍເລືອນລາງໄປແລ້ວ, ບາງຄັ້ງກໍບໍ່ໝັ້ນໃຈໃນເປົ້າໝາຍແບບນີ້ເນາະ. ແຕ່ບອກໄວ້ເລີຍວ່າ ຖ້າມື້ນີ້ເຈົ້າເປົ້າໝາຍເລືອນລາງບໍ່ຊັດເຈນ, ເຈົ້າຈະບໍ່ມີພະລັງ. ການມີເປົ້າໝາຍທີ່ຊັດເຈນ ມັນຄືພະລັງໃນການຂັບເຄື່ອນ, ໃນການລົງມືເຮັດຂອງເຮົາໃນແຕ່ລະວັນ. ຮູ້ນະວ່າການລົງມືເຮັດຕາມແບບແຜນ, ຕາມເປົ້າໝາຍ ມັນເຮັດໃຫ້ເຮົາປະສົບຄວາມສຳເລັດ, ແຕ່ເໝືອນມັນມີບາງສິ່ງບາງຢ່າງທີ່ມັນເຮັດໃຫ້ເຮົາບໍ່ໄດ້ລົງມືເຮັດຕາມແບບແຜນ, ມັນດຶງເຮົາໄວ້. ຍ້ອນຫຍັງ? ບອກເລີຍ ມື້ນີ້ຖ້າເຈົ້າຕ້ອງການຢາກຈະສຳເລັດ ແລະ ຢາກຈະແກ້ໄຂຈຸດນີ້ເຮັດໃຫ້ເຈົ້າປະສົບຄວາມສຳເລັດເນາະ, ຕີ້ຢາກຈະແນະນຳໃຫ້ທຸກຄົນໄດ້ມາຮຽນຮູ້ໄຂຄວາມລັບຂອງຈັກກະວານເນາະ ດ້ວຍ NLP ຄວບຄູ່ກັບຈິດໃຕ້ສຳນຶກເນາະ. ເຮັດແນວໃດເຮັດໃຫ້ເຮົາປະສົບຄວາມສຳເລັດເນາະ? ສາດນີ້ເປັນສາດຂອງຄົນລະດັບໂລກທີ່ເພິ່ນໃຊ້ກັນ, ວິຊານີ້ວິຊາຄົນລະດັບໂລກ ແລະ ທີ່ນີ້ເຮົາຢາກຈະໃຫ້ທຸກຄົນໄດ້ປະສົບຄວາມສຳເລັດເໝືອນກັບຄົນປະສົບຄວາມສຳເລັດລະດັບໂລກ ແລະ ຄົນທີ່ຈະມາແບ່ງປັນເທັກນິກນີ້ເນາະ ເພິ່ນໄດ້ໃຊ້ກັບຕົນເອງ ແລະ ປະສົບຄວາມສຳເລັດ ຈາກຄົນທຳມະດາທົ່ວໄປ ກາຍເປັນບຸກຄົນປະສົບຄວາມສຳເລັດເນາະ ດ້ວຍການໃຊ້ NLP ຄວບຄູ່ກັບຈິດໃຕ້ສຳນຶກເນາະ ສູ່ຄວາມມັ່ງຄັ່ງ ສູ່ຄວາມສຳເລັດ. ນັ້ນກໍຄືໂອປ້າອີສານເນາະ ທີ່ຈະມາແບ່ງປັນເທັກນິກວ່າເພິ່ນເຮັດແນວໃດເນາະ ແລະ ມື້ນີ້ມາພົບກັນໃນ EP ທີ 3 ແລ້ວເນາະ. ບອກເລີຍວ່າເຂັ້ມຂຸ້ນຂຶ້ນທຸກມື້ ທຸກມື້ ທຸກມື້ເນາະ. ຈະບອກເລີຍວ່າທຸກຄັ້ງ ທຸກ EP ທີ່ເພິ່ນມາ ບອກເລີຍວ່າຄວາມຮູ້ອັດແໜ້ນ, ເທັກນິກອັດແໜ້ນ ແລະ ເຈົ້າຈະປະສົບຄວາມສຳເລັດ ຖ້າເຈົ້າເອົາເທັກນິກຂອງເພິ່ນໄປໃຊ້ ປັບປະຍຸກເປັນໂຕເຮົາ, ໃຊ້ຄວບຄູ່ກັບອາຊີບທີ່ເຈົ້າກຳລັງເຮັດຢູ່, ບອກເລີຍວ່າເຈົ້າຈະປະສົບຄວາມສຳເລັດ. ມື້ນີ້ເຂົ້າມາຮຽນຮູ້ຟຣີ, ບໍ່ຕ້ອງເສຍເງິນໃນການເຂົ້າຮຽນເນາະ. ທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ ເພື່ອເຂົ້າກຸ່ມມາຮຽນຮູ້ນຳກັນສົດໆໃນມື້ນີ້ ເວລາ 19 ໂມງ. ແລ້ວເຈີກັນໃນກຸ່ມນະ.